ນີ້ແຫຼະພີ່ນ້ອງ, ນ້ຳໄຫຼບໍ່ຖ້າປາ, ເວລາບໍ່ຖ້າຄົນ. ຄົນເຮົາມີຄວາມສຸກບໍ່ຄືກັນເດີພີ່ນ້ອງ. ບາງຄົນກໍມີຄວາມສຸກກັບການຫາຢູ່ຫາກິນ, ບາງຄົນກະມີຄວາມສຸກກັບການໄດ້ຊ່ວຍເຫຼືອຄົນ ຫຼືວ່າຊ່ວຍເຫຼືອສັດ. ຄວາມສຸກຂອງເຮົາມັນບໍ່ທໍ່ກັນ. ມັນອາດຈະຄ້າຍໆຄືກັນ ແຕ່ບໍ່ທໍ່ກັນ. ຄຸນຄ່າເຮົາ ຄຸນຄ່າມັນບໍ່ຄືກັນພີ່ນ້ອງ. ສະນັ້ນ ຄຸນຄ່າແຕ່ລະຢ່າງມັນບໍ່ສະເໝີກັນເດີ. ມີຄວາມສຸກແຕກຕ່າງກັນເນາະ. ຄືການເຮົາໄດ້ຊ່ວຍເຫຼືອສັດບໍ ຫຼືຊ່ວຍເຫຼືອຄົນນີ້ ບາງຄົນກໍທຳດ້ວຍຈິດໃຈກໍມີຄວາມສຸກ, ແຕ່ເຮົາໄປຝືນທຳກໍຖືວ່າມີຄວາມທຸກຄືກັນເນາະ. ຖ້າວ່າເຮົາກະທຳສິ່ງໃດ ສິ່ງນັ້ນມີຄວາມສຸກ ກໍຖືວ່າກະທຳ, ແຕ່ມັນຊິແຕກຕ່າງກັນຢູ່ທີ່ຜົນໄດ້ຮັບ ຫຼືວ່າຜົນໄດ້ຮັບເບື້ອງໜ້າ ມັນກໍຊິແຕກຕ່າງກັນເນາະພີ່ນ້ອງເນາະ. ຄົນເກັ່ງກັບຄົນສະຫຼາດນີ້ບໍ່ຄືກັນເດີພີ່ນ້ອງ, ບໍ່ແມ່ນອັນດຽວກັນ. ຄົນເກັ່ງນີ້ຈະເກັ່ງໂລບ, ເກັ່ງຂົ່ມເຫງ, ເກັ່ງອິດສາ, ເຮັດຫຍັງກະເກັ່ງ, ແຕ່ວ່າຄົນສະຫຼາດຈະບໍ່ເປັນແນວນັ້ນເນາະ. ຄົນສະຫຼາດນີ້ຈະຮູ້ອົດຮູ້ທົນ, ຈະໃຊ້ປັນຍາ ແລະ ຈະວິເຄາະກ່ອນ ແລະ ຢ່າງລະອຽດ ຈຶ່ງກະທຳ ຈຶ່ງຕັດສິນໃຈ. ສະນັ້ນ ຄົນເກັ່ງກັບຄົນສະຫຼາດນີ້ຈະບໍ່ຄືກັນ. ຄົນເກັ່ງກັບຄົນສະຫຼາດນີ້ບໍ່ແມ່ນຄົນດຽວກັນເດີ. ເພາະວ່າຄົນເກັ່ງນີ້ບາງຄົນກໍເກັ່ງປະສົບການ, ເກັ່ງຂີ້ລັກໃສ່ໝູ່, ເກັ່ງຂົ່ມເຫງບໍ ຫຼືເກັ່ງໂລບ, ເກັ່ງຫຼົງ, ເກັ່ງປະສົບການ, ປະສົບການຫຼາຍສິບປີ 20 ປີ ແຕ່ວ່າບໍ່ຮູ້ເປັນບົດຮຽນຈຸດທີ່ໂຕບົກຜ່ອງ, ບໍ່ນຳມາປ່ຽນແປງພັດທະນາ ກະມີເນາະພີ່ນ້ອງເນາະ. ແຕ່ວ່າຄົນສະຫຼາດນີ້ເຂົາຈະຮູ້ປະສົບການໜ້ອຍ ແຕ່ວ່າເຂົາປ່ຽນແປງໄດ້ໄວ, ເຂົາຮູ້ວ່າ ຈຸດນັ້ນມັນເສຍ ມັນດ້ອຍຢູ່ຫັ້ນຢູ່ນີ້ ເຂົາຂຽວມາປ່ຽນມາແປງມາພັດທະນາ, ອັນນັ້ນແມ່ນຄົນສະຫຼາດ. ເພິ່ນເອີ້ນວ່າປຽບຄ້າຍໆຄືວ່າຄົນໂງ່ແກ້ງສະຫຼາດ, ຄົນສະຫຼາດແກ້ງໂງ່ນະ. ສິ່ງສຳຄັນຮູ້ຈັກການໃຫ້ອະໄພ ແລະ ເສຍສະຫຼະແບ່ງປັນໃຫ້ຄົນອື່ນໄດ້, ບໍ່ວ່າຊິໜ້ອຍຊິຫຼາຍ, ນັ້ນກໍເປັນຜົນເປັນປະໂຫຍດ, ເພາະວ່າຄົນເຮົາສຸດທ້າຍແລ້ວກໍລ້ວນແຕ່ໄປຈຸດຈົບໝ່ອງດຽວກັນເນາະ. ບໍ່ຮູ້ວ່າໃຜຊິໄປມື້ໃດ, ເພາະວ່າຊີວິດຂອງຄົນຂອງສັດນີ້ມັນສັ້ນ ເໝືອນພະພຸດທະເຈົ້າ ພະພຸດທະອົງໄດ້ຕັດໄວ້, ມັນສັ້ນ, ບາງຄົນກໍໄປໄວ, ບາງຄົນກໍໄປຊ້າ. ສະນັ້ນ ບາດເຮົາໄປແລ້ວ ອີ່ຫຍັງຊິຕິດໂຕເຮົາໄປແດ່ ກໍມີແຕ່ຄຸນງາມຄວາມດີ, ມີແຕ່ບຸນກັບບາບເທົ່ານັ້ນແຫຼະເນາະພີ່ນ້ອງ, ຕາມພະພຸດທະເຈົ້າໄດ້ຕັດໄວ້. ຄັນເຮົາເຊື່ອ ເຮົາສັດທາເປັນຊາວພຸດທີ່ແທ້ຈິງແລ້ວ ກໍຖືວ່າຕ້ອງເປັນໄປຕາມເພິ່ນຕັດໄວ້ເນາະ, ເພາະວ່າເພິ່ນເປັນສັບພັນຍູຮູ້ແຈ້ງໂລກ, ເປັນຜູ້ທີ່ວ່າຄົ້ນພົບສັດຈະຄວາມຈິງ. ທຳມະຄືສັດຈະຄວາມຈິງ, ຄືທຳມະຊາດ, ຄືຄວາມເປັນຈິງໃນໂລກນີ້, ນັ້ນແມ່ນທຳມະ.